ກອງປະຊຸມໄດ້ຈັດຂຶ້ນໃນວັນທີ 27 ເມສາ 2026 ນີ້ ໂດຍການເປັນປະທານຂອງສະຫາຍ ພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ເລຂາຄະນະພັກກົມໃຫຍ່, ຫົວໜ້າກົມໃຫຍ່ການເມືອງກອງທັບ, ມີບັນດາສະຫາຍຄະນະບໍລິຫານງານພັກກົມໃຫຍ່ການເມືອງກອງທັບເຂົ້າຮ່ວມ. ສະຫາຍ ພົນຕີ ແສງມະນີວອນ ຄຳມະນີ ຮອງເລຂາຄະນະພັກກົມໃຫຍ່, ຮອງຫົວໜ້າກົມໃຫຍ່ການເມືອງກອງທັບ ໄດ້ຂຶ້ນຜ່ານບົດສະຫຼຸບການນຳພາວຽກງານຮອບດ້ານຂອງຄະນະບໍລິຫານງານພັກກົມໃຫຍ່ການເມືອງກອງທັບ, ເຊິ່ງໄລຍະຜ່ານມາໄດ້ເອົາໃຈໃສ່ຊີ້ນຳນຳພາສຶກສາອົບຮົມໃຫ້ສະມາຊິກພັກມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ມີຄວາມຮັບຮູ້ເປັນເອກະພາບສູງ, ເຮັດໃຫ້ພາຍໃນກົມກອງມີຄວາມສະຫງົບ, ພະນັກງານນັກຮົບຕັ້ງໜ້າປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍ, ສະແດງອອກການດຳເນີນກອງປະຊຸມເຊື່ອມຊຶມບັນດາມະຕິ, ຄຳສັ່ງ, ແນວທາງແຜນການນະໂຍບາຍຂອງພັກ, ກົດໝາຍຂອງລັດ, ກົດລະບຽບຂອງກອງທັບ ແລະ ການຈັດຕັ້ງປາຖະກະຖາມູນເຊື້ອເອກະສານຕ່າງໆ, ເປີດຂະບວນການແຂ່ງຂັນຮັກຊາດ ແລະ ພັດທະນາທົ່ວກອງທັບ, ແຕ່ງຕັ້ງຍົກຍ້າຍຊັບຊ້ອນໜ້າທີ່ 211 ສະຫາຍ, ເລື່ອນຊັ້ນທຽບຊັ້ນໃຫ້ນາຍທະຫານທົ່ວກອງທັບ 5,624 ສະຫາຍ, ປະດັບຫຼຽນໄຊພີລະອາຫານຊັ້ນໜຶ່ງ, ຊັ້ນສອງ, ຊັ້ນສາມ ຈຳນວນ 520 ໜ່ວຍ, ຫຼຽນກຽດຕິຄຸນກອງທັບ 294 ໜ່ວຍ ແລະ ໃບຍ້ອງຍໍຂັ້ນຕ່າງໆ 488 ໃບ. ນອກນັ້ນຍັງໄດ້ແກ້ໄຂບັນຫາທີ່ດິນ, ແກ້ໄຂເງິນນະໂຍບາຍຕ່າງໆ ຕາມລະບຽບການຂອງກອງທັບ, ຍູ້ແຮງຂະບວນການສ້າງລາຍຮັບເຂົ້າກົມກອງດ້ວຍການປູກຝັງລ້ຽງສັດ. ສຳລັບທິດທາງແຜນການໄຕມາດ 2 ຈະສືບຕໍ່ເກັບກຳສະພາບການພະນັກງານນັກຮົບພາຍໃນ, ນຳເອົາມະຕິຄຳສັ່ງເອກະສານຕ່າງໆ ມາເຜີຍແຜ່ໃຫ້ທົ່ວເຖິງ, ຈັດຕັ້ງປະຕິບັດໃຫ້ເຂັ້ມງວດ, ສືບຕໍ່ສ້າງພະນັກງານສະມາຊິກພັກທີ່ມີຄຸນນະພາບ, ປະຕິບັດບັນດານະໂຍບາຍຕ່າງໆໃຫ້ຖືກຕ້ອງສອດຄ່ອງຕາມເງື່ອນໄຂ, ຕິດຕາມການຈັດຕັ້ງປະຕິບັດໜ້າທີ່ຂອງບັນດາກົມກອງ. ໂອກາດດັ່ງກ່າວ, ສະຫາຍ ພົນໂທ ວົງສອນ ອິນປານພິມ ໄດ້ໂອ້ລົມຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະບໍລິຫານງານພັກກົມໃຫຍ່ການເມືອງກອງທັບຍາດມາໄດ້ໃນໄລຍະຜ່ານມາ, ພ້ອມເນັ້ນໜັກໃຫ້ສືບຕໍ່ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດ, ສ້າງສະມາຊິກພັກພະນັກງານຂັ້ນບັນຊານຳພາໃຫ້ມີຄຸນນະພາບ, ລົງໃກ້ຊິດຕິດແທດກັບບັນດາກົມກອງພະນັກງານນັກຮົບ ເພື່ອກຳແໜ້ນສະພາບ ແລະ ແກ້ໄຂປາກົດການຫຍໍ້ທໍ້ໃຫ້ທັນການ, ປະຕິບັດນະໂຍບາຍໃຫ້ຖືກຕ້ອງ, ເອົາໃຈໃສ່ຄົ້ນຄວ້າສ້າງແຜນການແຜນຮ່າງໃນການຈັດຕັ້ງປະຕິບັດ, ເຄື່ອນໄຫວວຽກງານຕ່າງໆຢ່າງມີແບບແຜນ ແລະ ມີຈຸດສຸມໃນການຈັດຕັ້ງປະຕິບັດວຽກງານ, ເປັນເຈົ້າການກຳແໜ້ນແນວທາງຂອງພັກຕາມສິດໜ້າທີ່ຂອງຕົນ ເພື່ອຮັບປະກັນເຮັດສຳເລັດໜ້າທີ່ການເມືອງທີ່ພັກລັດມອບໝາຍໃຫ້.